ະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງ, ຫ່າງຫາຍດົນພໍສົມຄວນໃນການອັບຄລິບວິດີໂອ. ໃນມື້ນີ້ກໍຈະມາອັບຄລິບວິດີໂອດີໆຂອງຄົນລາວເຮົາ ກ່ຽວກັບແອັບກົດໝາຍລາວ ຫຼືວ່າ Lao Law App ເປັນແອັບທີ່ດີສຳລັບການຮຽນ ແລະ ການສຶກສາກົດໝາຍໃນທຸກຫົນທຸກແຫ່ງ ໂດຍການດາວໂຫຼດຈາກ App Store ແລະ Play Store ຊຶ່ງໂທລະສັບຂອງຂ້າພະເຈົ້າກໍແມ່ນ Samsung ກໍຈະຂໍສະເໜີການນຳໃຊ້ດາວໂຫຼດຈາກ Play Store ຊຶ່ງເລີ່ມຕົ້ນເຮົາກະເຂົ້າໄປທີ່ Play Store ແລ້ວກະຄລິກພິມຄຳວ່າ Lao Law LAOLAW ກະຈະເຫັນໄດ້ວ່າມີ Lao Law The Official Law App ເນາະ, ກະຄ່ານິຍົມກະລະດັບ 4.5 ເປັນທີ່ນິຍົມໃນລະດັບຖືວ່າດີ ຄ່ອນຂ້າງດີພໍສົມຄວນ, ຊຶ່ງຂ້າພະເຈົ້າໄດ້ install ລຽບຮ້ອຍແລ້ວ, ກະລອງຄລິກເຂົ້າໄປທີ່ແອັບ ກໍຈະເຫັນໄດ້ວ່າອັບເດດລ່າສຸດວັນທີ 17 ເດືອນ 10 ເນາະ October 2018 ແລະກະຂໍ້ມູນຂອງແອັບກໍຖືວ່າຄ່ອນຂ້າງມີຫຼັກຖານ ແລະ ມີການຮັບຮອງ ມີຄວາມໜ້າເຊື່ອຖື. ລອງເຂົ້າໄປທີ່ວ່າ Developer Contact ເນາະ ກໍຈະເຫັນວ່າອີເມວຂອງ surinyo@bishdigital.com ແລ້ວກະ address ກະ 021 ຂອງມີໄຊ Village 011 ກໍຄືລະຫັດໄປສະນີວຽງຈັນ. ລອງເຂົ້າໄປທີ່ເວັບໄຊ ເຂົ້າໄປທີ່ເວັບໄຊກໍຈະເຫັນໄດ້ວ່າ Lao Law Organization ເນາະ ກໍຈະເຫັນແອັບກົດໝາຍລາວ ແລ້ວກໍອ່ານໄດ້ທຸກບ່ອນ ກໍຄືສະໂລແກນຂອງເພິ່ນ ນຳໃຊ້ຈາກ App Store ແລະ Play Store ແລ້ວກໍແອັບດຽວບໍ່ພາດເລື່ອງກົດໝາຍ ແລະ ແຈ້ງການຂອງທາງການ. ແອັບດຽວນີ້ຈະເຮັດໃຫ້ທ່ານສາມາດອ່ານກົດໝາຍໄດ້ຜ່ານໂທລະສັບ ແລະ ຍັງຮັບການແຈ້ງເຕືອນເມື່ອແຈ້ງການຂອງທາງການ. ອ່ານກົດໝາຍໃນອຸປະກອນພົກພາ ແລ້ວກະຮູ້ທັນຂ່າວສານ ແລະ ແຈ້ງການຂອງທາງການ. ຖືວ່າເປັນແອັບທີ່ມີປະໂຫຍດໃຫ້ເຮົາບໍ່ພາດກ່ຽວກັບການອັບຂໍ້ມູນຂອງທາງການເນາະ, ກະລອງເຂົ້າໄປດາວໂຫຼດ ແລະ ຄລິກໄດ້ເລີຍ, ຊຶ່ງຂ້າພະເຈົ້າໄດ້ຕິດຕັ້ງເປັນທີ່ລຽບຮ້ອຍແລ້ວ. ກໍຈະຂໍອະນຸຍາດຄລິກເຂົ້າໄປທີ່ Open ກໍໄດ້ເຫັນສະໂລແກນຂອງກະຊວງຍຸຕິທຳເນາະ. ພາຍຫຼັງເຂົ້າມາ ເຮົາກໍຈະເຫັນໄດ້ວ່າມີໜ້າຫຼັກ ກໍຄືຮູບແບບຂອງໜ້າຫຼັກກໍຈະມີຄຳວ່າໜ້າຫຼັກ ແລ້ວກໍຮູບແບບການເລືອກ ແລ້ວກໍການເສີດ. ເຊິ່ງໃນໜ້າຫຼັກເຮົາກໍຈະເຫັນເປັນຮູບແບບຂອງໄອຄອນ ແລ້ວເຮົາກໍເຂົ້າມາທີ່ເມນູ ຈະເຫັນໄດ້ວ່າມີຄຳວ່າຂອງໜ້າຫຼັກ ນິຕິກຳ ນິຕິກຳລ່າສຸດ ເບິ່ງລ່າສຸດ ນິຕິກຳທັງໝົດ ປະຫວັດການອ່ານ ບັນທຶກໄວ້ ກໍຄືເຮົາບັນທຶກໄວ້ເກັບໄວ້ອ່ານ ການຕັ້ງຄ່າ ສົ່ງຄວາມເຫັນກ່ຽວກັບແອັບ ແລ້ວກະກ່ຽວກັບແອັບ. ຊຶ່ງທັງໝົດນີ້ຖືວ່າມີປະໂຫຍດຫຼາຍ. ເຮົາລອງຄລິກເຂົ້າມາທີ່ນິຕິກຳເນາະ. ພາຍຫຼັງທີ່ຄລິກເຂົ້າມານິຕິກຳ ຈະເຫັນວ່ານິຕິກຳມີຜົນສັກສິດ, ນິຕິກຳປະກອບຄຳເຫັນ. ລອງຄລິກເຂົ້າໄປທີ່ນິຕິກຳ ຈະເຫັນໄດ້ວ່າມີຄຳວ່າລັດຖະທຳມະນູນ, ກົດໝາຍລາວ, ດຳລັດ, ຄຳສັ່ງ, ຂໍ້ຕົກລົງ, ຄຳແນະນຳ. ຊຶ່ງກ່ອນຈະກ້າວເຂົ້າໄປສູ່ການອ່ານ ກະຂໍທົບທວນໜ້ອຍໜຶ່ງກ່ຽວກັບຄຳວ່າລັດຖະທຳມະນູນ, ຊຶ່ງຫຼາຍໆທ່ານອາດຈະລືມໄປແລ້ວວ່າລັດຖະທຳມະນູນແມ່ນຫຍັງ, ຊຶ່ງຂ້າພະເຈົ້າເອງກະລືມເຊັ່ນດຽວກັນ, ເພາະວ່າເຮົາເວລາມາປະຕິບັດວຽກ ເຮົາກໍມຸ່ງໃສ່ໜ້າວຽກໃນບາງດ້ານ, ແຕ່ກະກໍຍັງມີຄວາມຮູ້ເລັກໆນ້ອຍໆມານຳສະເໜີກ່ຽວກັບຄຳວ່າລັດຖະທຳມະນູນແຫ່ງ ສປປ ລາວ ແມ່ນກົດໝາຍພື້ນຖານຂອງ ສປປ ລາວ ຊຶ່ງກຳນົດລາຍລະອຽດເຖິງລະບອບການເມືອງ, ລະບອບເສດຖະກິດສັງຄົມ, ສິດ ແລະ ພັນທະພື້ນຖານຂອງພົນລະເມືອງລາວ, ຫຼັກການຈັດຕັ້ງ ແລະ ການເຄື່ອນໄຫວຂອງກົງຈັກລັດແຫ່ງ ສປປ ລາວ. ສ່ວນຄຳວ່ານິຕິກຳ, ນິຕິກຳກະຫຼາຍໆທ່ານກະອາດຈະເຂົ້າໃຈແລ້ວ, ນິຕິກຳຄືເອກະສານທາງດ້ານກົດໝາຍທີ່ດັດປັບສາຍພົວພັນສັງຄົມ, ມີຜົນບັງຄັບທົ່ວໄປ ຫຼື ມີຜົນບັງຄັບສະເພາະ, ຖືກສ້າງຂຶ້ນ, ຮັບຮອງ ແລະ ປະກາດໃຊ້ໂດຍອົງການທີ່ມີສິດອຳນາດຂອງລັດຂັ້ນສູນກາງ ແລະ ທ້ອງຖິ່ນ. ຕໍ່ມາກະມາເວົ້າກ່ຽວກັບຄຳວ່າກົດໝາຍ. ກົດໝາຍແມ່ນຫຍັງ? ກົດໝາຍກໍຄືນິຕິກຳທີ່ສ້າງຂຶ້ນໂດຍອົງການທີ່ມີສິດອຳນາດ, ຮັບຮອງໂດຍສະພາແຫ່ງຊາດ ແລະ ປະກາດໃຊ້ໂດຍປະທານປະເທດ, ຊຶ່ງກຳນົດຫຼັກການ, ລະບຽບການ ແລະ ມາດຕະການ ແນໃສ່ດັດປັບສາຍພົວພັນສັງຄົມໃນຫຼາຍຂົງເຂດ ຫຼື ຂົງເຂດໃດໜຶ່ງ, ຊຶ່ງມີຜົນບັງຄັບໃຊ້ໃນຂອບເຂດທົ່ວປະເທດ ແລະ ນຳໃຊ້ ຢ່າງຍາວນານ. ຕໍ່ມາກະກ່ຽວກັບຄຳວ່າດຳລັດຂອງລັດຖະບານ. ດຳລັດນີ້ແມ່ນຫຍັງ? ກະຄືນິຕິກຳຂອງລັດຖະບານວາງອອກເພື່ອສາມຢ່າງ ກະຄື ໜຶ່ງ ປະຕິບັດມະຕິຂອງສະພາແຫ່ງຊາດ, ມະຕິຂອງຄະນະປະຈຳສະພາແຫ່ງຊາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນຍຸດທະສາດ. ສອງ ດັດປັບສາຍພົວພັນສັງຄົມໃນຂົງເຂດໃດໜຶ່ງ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນການຄຸ້ມຄອງລັດ ແລະ ຄຸ້ມຄອງເສດຖະກິດສັງຄົມ ຊຶ່ງບໍ່ທັນມີເງື່ອນໄຂໃນການສ້າງເປັນກົດໝາຍ. ອັນທີສາມກໍຄື ກຳນົດ ແລະ ຈັດຕັ້ງ ແລະ ເຄື່ອນໄຫວຂອງກະຊວງອົງກອນທີ່ຂຶ້ນກັບລັດຖະບານ. ນອກຈາກນີ້, ລັດຖະບານຍັງມີດຳລັດແນະນຳປະຕິບັດກົດໝາຍ ຊຶ່ງວາງອອກເພື່ອຂະຫຍາຍອະທິບາຍເນື້ອໃນທາງມາດຕາກົດໝາຍໃຫ້ເຂົ້າໃຈງ່າຍ ແລະ ເປັນເອກະພາບໃນການຈັດຕັ້ງປະຕິບັດກົດໝາຍ ຫຼື ໃນກໍລະນີກົດໝາຍກຳນົດໃຫ້ມີການວາງອອກລະບຽບການສະເພາະ. ຊຶ່ງເຫັນໄດ້ວ່າສາມຫົວຂໍ້ທີ່ກ່າວໄປກໍຖືວ່າເປັນພື້ນຖານກ່ອນທີ່ຈະເຂົ້າໄປສູ່ການຮຽນຢ່າງຈິງຈັງ. ຊຶ່ງມາເບິ່ງ ຄລິກເຂົ້າໄປທີ່ລັດຖະທຳມະນູນ, ເຮົາກໍຈະເຫັນໄດ້ວ່າມີໄຟລ໌ ຊຶ່ງຂ້າພະເຈົ້າໄດ້ດາວໂຫຼດໄວ້ແລ້ວ. ຄລິກເຂົ້າໄປທີ່ໄຟລ໌ ຈະເຫັນວ່າລັດຖະທຳມະນູນແຫ່ງ ສປປ ລາວ ຈະເຫັນໄດ້ວ່າມີດຳລັດ, ມີຮູບແບບ, ມີມະຕິຕ່າງໆ ຊຶ່ງທ່ານສາມາດດາວໂຫຼດ. ເມື່ອທ່ານຈະເກັບໄວ້ອ່ານໃນເວລາທ່ານເຮັດອອບລາຍໂໝດ ກໍຄືວ່າເອົາໄປອ່ານເທິງຍົນ, ທ່ານກໍຄລິກບ່ອນທີ່ເຊບ ຊຶ່ງເຮົາສາມາດໄປເປີດໄດ້ວ່າບ່ອນອ່ານອອບລາຍໂໝດ. ຄລິກອອກມາທີ່ເພຈ ກັບມາກ່ຽວກັບກົດໝາຍ ຊຶ່ງກົດໝາຍກໍຈະມີຫຼາຍໆ ກົດໝາຍວ່າດ້ວຍປ້າຍກົດໝາຍ ກໍຄືຈະມີກະຊວງຖະແຫຼງ ກໍຈະມີກະຊວງຖະແຫຼງຂ່າວ ວັດທະນະທຳ ແລະ ການທ່ອງທ່ຽວເນາະ, ກົດໝາຍວ່າດ້ວຍປ້າຍສູນກາງແນວລາວສ້າງຊາດ, ກົດໝາຍວ່າດ້ວຍແນວລາວສ້າງຊາດສະບັບປັບປຸງ, ກະຊວງກະສິກຳປ່າໄມ້ ແລະ ອື່ນໆເນາະ, ກໍເຫັນໄດ້ວ່າມີຫຼາກຫຼາຍກົດໝາຍ ຊຶ່ງເຮົາສາມາດເລືອກອ່ານ ຊຶ່ງມີໃຫ້ໂຫຼດໄວ້ຫຼາກຫຼາຍ ແລະ ກະແທດເໝາະກ່ຽວກັບວຽກງານສະເພາະ ແລະ ວຽກງານທົ່ວໄປທີ່ເຮົາຄວນຮູ້ ແລະ ເຮົາຈະມາປັບນຳໃຊ້ເນາະ. ຕໍ່ມາກະລອງເຂົ້າມາເບິ່ງຄຳວ່າດຳລັດ ຊຶ່ງດຳລັດກະໄດ້ບອກກ່ອນໜ້ານີ້ແລ້ວວ່າດຳລັດແມ່ນຫຍັງ, ກະຈະມີກ່ຽວກັບກະຊວງພາຍໃນ, ດຳລັດວ່າດ້ວຍຕາປະທັບ, ກະຊວງອຸດສາຫະກຳ ແລະ ການຄ້າ, ດຳລັດວ່າດ້ວຍການກວດກາ, ແລ້ວກະທະນາຄານແຫ່ງ ສປປ ລາວ, ດຳລັດວ່າດ້ວຍສະຖາບັນການເງິນຈຸລະພາກ. ຕໍ່ມາກໍມີຄຳສັ່ງ, ຂໍ້ຕົກລົງ, ຄຳແນະນຳ. ຈະເຫັນໄດ້ວ່າຄຳສັ່ງ, ຂໍ້ຕົກລົງ, ຄຳແນະນຳ ກະເປັນຮູບແບບດຽວກັບຂອງດຳລັດຕ່າງໆ ຊຶ່ງເຮົາກໍສາມາດດາວໂຫຼດ ແລ້ວກະເກັບມາໄວ້ເບິ່ງໄດ້, ຊຶ່ງຂ້າພະເຈົ້າກໍຈະລອງດາວໂຫຼດໃຫ້ເບິ່ງເນາະ. ເມື່ອຄລິກເຂົ້າມາກໍຈະເຫັນເພຈນີ້, ກໍຄລິກເຂົ້າໄປອີກຄັ້ງໜຶ່ງ, ກຳລັງດາວໂຫຼດ. ແລ້ວຈະເຫັນໄດ້ວ່າມີຄຳສັ່ງແນະນຳເນາະ, ກໍຄືຮູບແບບຕ່າງໆ, ເຈົ້າແຂວງອັດຕະປືອອກຄຳສັ່ງແນະນຳ, ກໍຈະມີແຕ່ລະເພຈໄປ. ເຮົາກໍສາມາດເຊບໄວ້ມາອ່ານ, ຊຶ່ງຂ້າພະເຈົ້າຈະເຊບໄວ້ອີກຮູບແບບໜຶ່ງ ແລ້ວເຮົາໄປເບິ່ງອີກຫຼັງຈາກນີ້ວ່າສາມາດອ່ານໄດ້ຈາກບ່ອນໃດ. ອອກມາຫາເມນູຫຼັກຕໍ່ມາກະນິຕິກຳປະກອບຄຳຄິດຄຳເຫັນ ກໍຈະມີຮູບແບບແບບດຽວກັນ ກໍຄືມີກົດໝາຍ, ດຳລັດ ແລະ ຄຳສັ່ງຂໍ້ຕົກລົງ, ຊຶ່ງທ່ານສາມາດລອງໄປຄົ້ນຫາ ແລ້ວກະຄລິກໄວ້ອ່ານລອງເບິ່ງ. ຕໍ່ມາກະນິຕິກຳລ່າສຸດ ກໍຄືອັບເດດລ່າສຸດ ກໍຈະມີກະຊວງຍຸຕິທຳຕ່າງໆ, ເຮົາສາມາດເຂົ້າໄປເລືອກ ແລະ ອ່ານດາວໂຫຼດກົດໝາຍ ຫຼືວ່ານິຕິກຳທີ່ແທດເໝາະກັບພວກເຮົາ. ແລ້ວກະເບິ່ງຫຼາຍທີ່ສຸດ ກໍຄືເບິ່ງຫຼາຍທີ່ສຸດທີ່ເຮົາເລືອກລ່າສຸດວ່າມີຫຍັງແດ່, ກົດໝາຍການປະມວນກົດໝາຍອາຍາຕ່າງໆ, ແລ້ວກະສານປະຊາຊົນສູງສຸດ, ກົດໝາຍວ່າດ້ວຍການດຳເນີນຄະດີແພ່ງສະບັບປັບປຸງ, ນິຕິກຳທັງໝົດ ກໍຄືລວມນິຕິກຳທັງໝົດທີ່ເຮົາຄວນຮູ້ ກໍມີຫຼາກຫຼາຍ. ການໃຊ້ອິນເຕີເນັດ, ດາວໂຫຼດ ແລະ ການເຊື່ອມຕໍ່ເນັດ ຈະເຮັດໃຫ້ເຮົາດາວໂຫຼດໄດ້ຄົບທຸກຢ່າງ ແລ້ວກະມາດາວໂຫຼດເປັນອອບລາຍໂໝດໄວ້ເບິ່ງ. ປະຫວັດການອ່ານກະເປັນປະຫວັດການອ່ານທີ່ເຮົາເຄີຍເຂົ້າມາອ່ານ. ຕໍ່ມາກະບັນທຶກເກັບໄວ້ ຊຶ່ງໂຕນີ້ທີ່ຂ້າພະເຈົ້າໄດ້ອະທິບາຍໄປກ່ອນນີ້. ອັນນີ້ແມ່ນສິ່ງທີ່ຂ້າພະເຈົ້າບັນທຶກ ແລະ ເກັບໄວ້ອ່ານເອງ ກໍຄືຄຳສັ່ງວ່າດ້ວຍການຈົດທະບຽນເນາະ ກໍຄືວ່າຄຳສັ່ງວ່າດ້ວຍການຈົດທະບຽນເຂົ້າໃນລະບົບອາກອນມູນຄ່າເພີ່ມ ຊຶ່ງຂ້າພະເຈົ້າໄດ້ບັນທຶກໄວ້ແລ້ວ ຊຶ່ງເຮົາສາມາດເອົາໄປອ່ານຢູ່ໃສກໍໄດ້ເນາະ ກໍຄືເປັນຄວາມສະດວກສະບາຍໂດຍທີ່ເຮົາບໍ່ມີອິນເຕີເນັດກໍສາມາດອ່ານໄດ້. ຊຶ່ງເຮົາຈະເຫັນໄດ້ວ່າຈະມີແຖບສີເຫຼືອງຢູ່ໃນຮູບຂອງດິສເກັດ ກໍຄືເຮົາເຊບມາໄວ້ອ່ານ. ຕໍ່ມາກະເວົ້າເຖິງເມນູບາ ການຕັ້ງຄ່າ ໃນນີ້ກະຄືການຕັ້ງຄ່າຂອງຕົວໜັງສື ຮູບແບບຢາກໃຫ້ເປັນໂຕໃຫຍ່ໂຕນ້ອຍ. ຟອນຫຼັກກະຊິມີເພັດສະລາດ OT ເນາະ ກະຄືເປັນຟອນໜັງສືມາດຕະຖານທີ່ລັດຖະບານເຮົາປະກາດນຳໃຊ້ຢູ່ໃນອິນເຕີເນັດ ກະຄືເປັນຄ່າມາດຕະຖານແລ້ວ. ກະຈະບໍ່ຂໍແຕະຕ້ອງຫຍັງຫຼາຍກ່ຽວກັບຟອນຕົວໜັງສື ເລືອກໂຕໃຫຍ່ໂຕນ້ອຍ ເຮົາສາມາດເລືອກໄດ້ ຫຼືວ່າລຶບຂໍ້ມູນສຳຮອງໂດຍອັດຕະໂນມັດ. ໃນນີ້ກະເປັນຄ່າດີຟອລ ກະຄືຄ່າຕັ້ງຫຼັກເນາະ ກະຊິບໍ່ຂໍແຕະຕ້ອງຫຍັງຫຼາຍ ກະຄືເລືອກໃຊ້ ກະອັບເດດລ່າສຸດ. ຕໍ່ມາກ່ຽວກັບສົ່ງຂໍ້ຄວາມກ່ຽວກັບແອັບ ກະຄືເຮົາສາມາດບອກຊື່ ແລ້ວກະອີເມວ ແລ້ວກະຫົວຂໍ້ ແລ້ວກະການເນື້ອໃນລະອຽດ ບໍ່ເກີນ 1000 ຄຳ ໄປຫາ ກະຄືຜູ້ເດເວລົບເປີເນາະ ກະຄືຜູ້ພັດທະນາແອັບນີ້. ຕໍ່ມາກະກ່ຽວກັບແອັບ ທ່ານສາມາດຕິດຕໍ່ສອບຖາມກ່ຽວກັບແອັບ ກະຊວງຍຸຕິທຳ ກົມໂຄສະນາເຜີຍແຜ່ ແລະ ພະແນກຈົດໝາຍ ກະຄືແອັບນີ້ເຫັນໄດ້ວ່າມີການຮັບຮອງ ແລະ ມີການຮັບຮູ້ໃນຫຼາຍໆອົງກອນ ຖືວ່າເປັນແອັບທີ່ມີຄວາມໜ້າເຊື່ອຖື ເຮັດໃຫ້ເຮົານຳທັນກ່ຽວກັບການປະກາດໃຊ້ກົດໝາຍຕ່າງໆ ແລະ ເຮົາຮຽນຮູ້ກົດໝາຍຕ່າງໆຢູ່ໃນລາວ. ຂ້າພະເຈົ້າກະຄິດວ່າທຸກທ່ານກະຄົງເຂົ້າໃຈການນຳໃຊ້ເປັນທີ່ດີພໍສົມຄວນ. ຖືວ່າແອັບກົດໝາຍລາວນີ້ເປັນແອັບທີ່ເຮົາຄວນສຶກສາໃນຖານະທີ່ເຮົາເປັນຄົນລາວ ກະຄວນສຶກສາ ແລະ ກະສົ່ງເສີມຄົນລາວໃນການພັດທະນາແອັບ. ຫວັງວ່າພວກທ່ານກະຄົງຈະໄປລອງດາວໂຫຼດມານຳໃຊ້ເບິ່ງ. ຂ້າພະເຈົ້າກະຈະລອງຄລິກບ່ອນທີ່ການໃຊ້ເປັນໄອຄອນເນາະ ກະຄືຮູບແບບຂອງໄອຄອນກະຄ່ອນຂ້າງງ່າຍ ກະຄືຈະເປັນໄອຄອນ ເປັນໄຟລ໌ ເປັນຮູບແບບ ເປັນເຫຼັ້ມ ກະຄ່ອນຂ້າງຈະສະດວກສະບາຍ. ສຸດທ້າຍນີ້ກະຂໍຝາກໃຫ້ຄົນລາວທຸກຄົນທີ່ຕ້ອງການທີ່ຈະສະໜັບສະໜູນຄົນບ້ານເຮົາເອງເນາະ ກະຄືວ່າພັດທະນາ ແລະ ກະສົ່ງເສີມ ແລະ ກະຮຽນຮູ້ກົດໝາຍເພື່ອຮູ້ທັນ ແລະ ກະໄວ້ແກ້ໄຂເວລາມີບັນຫາຕ່າງໆ ເພື່ອບໍ່ໃຫ້ມີການມາໂຕ້ຕ້ອມຫຼອກລວງ. ກະແອັບນີ້ຖືວ່າເປັນແອັບທີ່ມີປະໂຫຍດຫຼາຍ. ຂໍຂອບໃຈໃນການຮັບຟັງ. ຂໍຂອບໃຈ.